ອ້ ພີ່ນ້ອງເອີຍເນາະ ປາດໂທ້ ແທງນ້ຳນ້ອງຈ້ອຍສູງອີ່ຫຼີນີ້ພີ່ນ້ອງ ອັນໃດຕ່ຳມັນບໍ່ໄຫຼເນາະ ທາງເພິ່ນກຳລັງຊິມຸງວ່າຊັ້ນ. ເອົາ ຈັ່ງໃດກໍພີ່ນ້ອງເນາະ ໂດຍ ສະບາຍດີ ສະບາຍດີ ແລະ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍ. ບໍ່ວ່າຊິເປັນພີ່ນ້ອງຝັ່ງໄທ ພີ່ນ້ອງຝັ່ງລາວເນາະ ທາງຕ່າງປະເທດພີ່ນ້ອງເອີຍ ກໍຍິນດີຕ້ອນຮັບທຸກໆທ່ານເຂົ້າສູ່ຊ່ອງນ້ອງສາຍຫຼ້າຄືເກົ່າຄືເດີມພີ່ນ້ອງເອີຍເນາະ. ເພີ່ມເຕີມມື້ນີ້ມາເບິ່ງທາງທີ່ເພິ່ນກຳລັງມຸງພີ່ນ້ອງເອີຍ ມຸງອັນຫຼັງແທງນ້ຳ ຫຼັງຄາແທງນ້ຳພີ່ນ້ອງເອີຍເນາະ. ມື້ນີ້ກໍວ່າຊິໄດ້ເອົາຂຶ້ນມາຈັກນີ້ເນາະ ແທງນ້ຳນີ້ ໂອ້ ຕົງນີ້ ນີ້ໃສ່ປະລົກລົງກ່ອນເດີ ນີ້ຂອບລົກກ່ອນ ຢ່າມັນອັນນັ້ນຕິ ນີ້ແກງກ່ອນ. ມາ ເຂົ້າມາເບິ່ງທາງພໍ່ກ່ອນ. ອັນນີ້ກໍນີ້ພັບໄປເລີຍ. ເອົາ ສະບາຍດີທາງພໍ່. ໂດຍ ສະບາຍດີ. ກໍວ່າໄດ້ຂຶ້ນມາພໍ້ແທງນ້ຳບັດນີ້ ຂຶ້ນ ພີ່ນ້ອງເນາະ ມາສົ່ງນ້ອງຈ້ອຍຂຶ້ນ. ກະວ່າໄດ້ໂຈມຂຶ້ນແລ້ວມື້ນີ້ເນາະ ແທງນ້ຳເນາະ. ຊິຂຶ້ນສູດໄດ້ບາດນີ້ເນາະ ຍໍຂຶ້ນເລີຍບໍ່? ຍໍຂຶ້ນເລີຍ ຂຶ້ນຂ້າງລ່າງຂຶ້ນເລີຍ. ເອີ ຂຶ້ນໄປຕາມຫຼັກລ້ານ ໂຈມຂຶ້ນເລີຍເນາະ. ເບິ່ງເດີ ບໍ່ສົງເດີ ຢູ່ສູງຊ້ຳ ຫຼັງຄານ້ອຍໆ ມັນສູງໆເນາະ. ຫໍຄອຍພິດສະດານ. ບໍ່ງ່າຍເດ້ພີ່ນ້ອງເອີຍເນາະ ເຮັດແທງນ້ຳມັນກໍໄດ້. ເບິ່ງແດ່ ບໍ່ໄດ້ຍາກເລີຍ ອີຫຍັງ. ເຮືອນນ້ອງດາວກໍທັງເຈົ້າເພິ່ນກຳລັງຂາດໄມ້ຢູ່ເນາະ. ຄັນມີໄມ້ທາງພຸ້ນກໍຄືຊິໄດ້ຂຶ້ນເຮັດແລ້ວບໍ່ຈັກປານນີ້. ຄືອັນໄມ້ຂອງນ້ອງຈ້ອຍເດ້ຊະ ບໍ່ພໍ້ ເອົາມາແຕ່ໃສຊັ້ນໄມ້ນ້ອງຈ້ອຍນີ້ ຄືວ່າບໍ່ມີໄມ້ ຮະ? ເອົາໄປເກາະກະເຕີບໃຫ້ນ້ອງວີ ຂາຍເຜືອເລີຍ ເອົາມາໃສ່ຕົວນີ້ກ່ອນ. ເອີ ຢືມມາໄມ້ນ້ອງວີວ່າດຽວນີ້. ເອີ ໄມ້ນ້ອງວີທີ່ວ່າອັນເລື່ອຍ ວ່າຊິມາເກາະກະເທີບບ່ອນນ້ອງວີອັນເປີດຮ້ານນະ. ໂດຍ. ເກັບມາໃສ່ໂຕນີ້ ເກັບມາໃສ່ໂຕນີ້ ຫຼາຍຊິ້ນເຕີບເລີຍເດ້. ເບິດຈັກໂຕ? ຫຼາຍໂຕເຕີບແລ້ວເນາະ. ສີ່ໂຕລະ ສີ່ໂຕ. ແມ່ນ ນ້ອງວີບໍ່ພໍຫວາດນີ້ເນາະ. ບໍ່ພໍ ຫາໃສ່ ພີ່ນ້ອງເອີຍເນາະ. ນີ້ແຫຼະເນາະ ເຄື່ອງມືເຮົາບໍ່ຄ່ອຍມີ. ຄືນ້ອງລາວເພິ່ນແຫຼະ ເພິ່ນບໍ່ມີໄມ້ ເພິ່ນກໍບໍ່ໄດ້ເຮັດ. ຍັງດີເນາະວ່າມີໄມ້ອັນນ້ອງວີ ເຂົາບໍ່ມີໄມ້ນ້ອງວີນີ້ບໍ່ແລ້ວຊ້ຳເນາະ. ມີໄມ້ນ້ອງວີມາສົ່ງເພິ່ນ ພີ່ນ້ອງເອີຍ. ຮະ? ເສົາຫຼ່ຽມຢ່າງດີ. ເອີ ເສົາເປັນຫຼ່ຽມງາມອີກ. ເອີ ທີ່ຈັບນັອດມາດຕະຖານນະ ເສົາຕໍ່ ຈັບນັອດແລ້ວບໍ່? ຈັບນັອດສອງ ໃສ່ນັອດຮຽບຮ້ອຍ. ເອີ ໃສ່ນັອດຄັກແນ່ເນາະ. ໂຍກ ນັອດເບິດສອງໂຕແລ້ວເດ້. ລົງມາຮັບສັງກະສີ. ລົງມາລັບສັງກະສີ. ລົງຄຳຄຸນຍາ ລົງຄຳຄຸນຍາວ. ນ້ອງຈ້ອຍເພິ່ນ ເອົາ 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 ຕີນຮອດບໍ່ ວ່າ. ວ່າໂຕເຫຼືອມັນຫຍາບເນາະ ແສບຕາໂລດ. ຈັກແມັດໃນພໍ່ຄວາມສູງ? ສູງເຕີບແລ້ວເນາະ. ຮະ? ຮອດ 5 ແມັດ ວ່າ 5 ແມັດປາຍເນາະ. 3 ແມັດ ເບິ່ງ 5 ແມັດປາຍບໍ່ຈັກພີ່ນ້ອງ ເຊື່ອ 6 ແມັດບໍ່ຈັກ. ສູງກວ່າລະອັນຫຼັງຄາເຮືອນນ້ອງຈ້ອຍຈັກນີ້ເນາະ. ບໍ່ສົງ ສູງກວ່າຫຼັງຄາເຮືອນນ້ອງຈ້ອຍບໍ່? ໂອ້ຍ ຂາຍກວ່າແລ້ວເນາະ ກວ່າອີກເນາະ. ຊ່ຳຫຼັງຄາເຮືອນໄມ້. ເອີ ໄປແລ້ວພີ່ນ້ອງເອີຍ ແຜ່ນແລກເນາະ. ຮະ? ແລກຂຶ້ນ ຂຶ້ນນັ່ງ ຂຶ້ນນັ່ງເຢັນເມື່ອຍ. ເອີ ບໍ່ນັ່ງເຊົາເຢັນບໍ່? ງອຍ ງອຍເລີຍ. ພໍແຮງແລ້ວເນາະ. ຫງາຍ ຫງາຍຂຶ້ນເດີ ເອົາຫງາຍຂຶ້ນ ລອນຫງາຍຂຶ້ນ ຊ້ອນເຂົ້າ ຊ້ອນເຂົ້າສອງລອນ. ຍູ້ຂຶ້ນແມ ສັງກະສີ ຜູ້ຢູ່ລຸ່ມ. ບັນຍາກາດແດດໆ ພີ່ນ້ອງເອີຍເນາະ ແດດແຮງມື້ນີ້ 9 ໂມງແລ້ວ ແດດກຳລັງແຮງ ກຳລັງແຫມ. ເອົາລະ ເອົາເລີຍ ເອົາເລີຍ ໄດ້ແລ້ວ ບໍ່ເປັນຫຍັງດອກ. ຂໍແຄ່ມຸງບໍ່ໃຫ້ມັນຮົ່ວແລ້ວກໍພໍແລ້ວເນາະພໍ່. ຄືເອົາກວກ ຄືບໍ່ເອົາຫງາຍ? ມັນນັ້ນເຂົາບໍ່ຖືກລອນມັນ. ຮະ? ບໍ່ແລ້ວ ຊົນກັບພື້ນເດ້. ໂອ້ ເຂົ້າພື້ນບໍ່? ເອີ ສົບລອນສັງກະສີ ພີ່ນ້ອງເອີຍ. ນີ້ ເອີ ເດີນເຂົ້າສອງລອນ ສອງລອນເລີຍ. ເອີ ສູງລົງກໍໄດ້ບັດນີ້ ສູງລົງ ສູງລົງຈົນມັນຈະພຽງກັນກໍໄດ້. ເອີ ເອີ ກາຍແລ້ວ ກາຍແລ້ວ ມັນຊິຫຼົບຢູ່ເດ້. ອັນຍັງຊິຫຼົບຢູ່ທາງເທິງ. ເອີ ນັ້ນແຫຼະ. ນີ້ ໄຫຼລົງ ດຶງຂຶ້ນດິນເນາະ. ໄຫຼລົງແລ້ວແຫຼະ ເອີ. ເອີ. ໂອ້ ພີ່ນ້ອງເອີຍເນາະ ສູງເຕີບໄດ໋ເນາະ. ເອີ ມຸງຍາກເຕີບໄດ໋ ມັນສູງ. ວ່າບ່າວສົງຂຶ້ນໄຕ່ກໍຊິບໍ່ກ້າໄຕ່ພຸ້ນແຫຼະເນາະ ນ້ອຍໆວ່າສັ່ນໆ ຫຼັງຄາກໍໄດ້ ລະວັງເອົາໄດ໋ເນາະ. ມັນສັ່ນ ເປັນຕາຢ້ານຢູ່ເດ້. ເອົາ ເບິ່ງວິທີບ່າວສົງເພິ່ນເຮັດກ່ອນ. ເຫັນແຕ່ຕີນຢູ່ນີ້ແຫຼະ ນ້ອງຫຼ້າກໍໄດ້ ຊູມກ້ອງໄປບໍ່ເຫັນດອກພີ່ນ້ອງ. ອັນນັ້ນ ແຕກໄມ້ມາເຮັດຕົວໃດພໍ່ບັດ? ຫາງອຍ. ເຮັດຫາງອຍ ງອຍຕອກບໍ່? ລົງມາຕີຫ່າງກ່ອນເດີ ມັນຈະຍາກ ຈະໜາ ອັນນັ້ນ. ຊິເອົາໄມ້ຕອກຫາງພີ່ນ້ອງເອີຍ ຢ້ານລົງບໍ່ໄດ້. ດຽວມຸງແລ້ວລົງບໍ່ໄດ້ເນາະ ຕອກຫາງບ່ອນລົງກ່ອນ ຕຽມໄວ້ກ່ອນ. ຄັນວ່າຊິຕໍ່ຫຼັກລ້ານກໍບໍ່ໄດ້ຄືເກົ່າພີ່ນ້ອງເອີຍ ລົງຍາກ. ຄັນໄດ້ອອກແຮງເນາະ. ເອງໄດ້ ຕີເປະ ເປະ ເປະອັນນີ້ ບໍ່ ເປະ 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 ເປະຍາວ ຕີເປະທາງນີ້ນະ ເປະທາງຍາວນີ້ ເປະ ເດ້ນ້ອງຈ້ອຍ ເຮັດແບບອັນບ່ອນຢຽບລົງເລີຍຫັ້ນນະ ຍົກເຊິງໆເລີຍ ຍົກເຊິງໆ ໃຫ້ມັນເດອອກນຳເນາະ. ບໍ່ ຕີຊື່ເລີຍ ຕີເຈົ້າ ເຊິງເລີຍ ບ່ອນເວລາເຈົ້າໄຕ່ ໄກ່ມຸງສະບາຍ ຍົກຂຶ້ນ ຍົກຂຶ້ນ ທາງຍົກຂຶ້ນ. ໂອ້ ນັ້ນນີ້ເນາະ ມັນບໍ່ສູງພຸ້ນບໍ່? ລົງນີ້ ພໍດີສ່ຳນັ້ນ ພໍດີເຮົາກະເຮົາຊິແບກຕອກໄດ້ນະ. ກໍວ່າເຈົ້າຢືນນັ້ນ ຢືນຕອກໄດ້ນະ. ອ້າວ ໄປ ຂະຫຍັບໄປທາງພຸ້ນອີກ ເຈົ້າກໍ ມັນຈະຕອກສະບາຍ ໃສ່ແບ່ງເຄິ່ງຄັກແນ່ລະ ມັນຈັ່ງສ່ຳກັນ. ເອົາໄປຄັກໄດ້ ຕອກ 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 ບໍ່ຕາມັນຊ້ຳຕົ້ນໄປອີກ ບໍ່ເຂົ້າເດ້. ໂອ້ ບໍ່ຈັກຄົນແຫຼະ ມັນບໍ່ຄົນ ມັນກໍບໍ່ຄົນ. ຖືກແລ້ວ ຈະເວົ້າ ຄັນບໍ່ຄົນ ມັນກໍບໍ່ຄົນແຫຼະ. ບໍ່ເຂົ້າ. ຕຳໄມ້ຕົວນີ້ມັນຈະເຂົ້າເລີຍ. ໄມ້ມັນແຂງເນາະ. ຈັບ ຈັບທາງສ່ວນນີ້ອີກ. ຢູ່ລ່າງ. ຕຳໄມ້ຕົວນັ້ນບໍ່ຢາກເຂົ້າເລີຍ. ເອົາຈັບ ຈັບຕົງນີ້ ຈັບຝັ່ງນີ້ນະ ບໍ່. ຍົກ ໃຄແນ່ບໍ່? ຍົກຂຶ້ນນີ້ແມ່ ຂ້າງນີ້ເທິງບໍ່ປານນັ້ນ ເວລາມຸງນະ ຕ່ຳພຸ້ນບໍ່? ໃຫ້ມັນສ່ຳກັນ. ພໍແລ້ວຕົວນີ້ ພໍແລ້ວ ເອົາມາແລ້ວ ຕົວນີ້ມັນຄ້ຳຕົວນີ້ ໄມ້ແຂງເນາະ. 2-1 ເລີຍບັດນີ້ເນາະ ວ່າຢູ່ບໍ່? ກາມັນຫາມນ້ຳໜັກເຈົ້າຂອງໄດ້ແຫຼະ ຫຼຸດປຸດບໍ່ໄດ້ເນາະ. ຕຸ່ມລົງຂ້າງວ່າໄດ້ແລ້ວ ເອົາ ຂ້າງພຸ້ນບາດນີ້ ເອົາແຜ່ນແລ້ວຢຽງລາດກາງດຽວກໍໄດ້ ມຸງແລ້ວ ກາງພຽງກັນເດີ ແຜ່ນລາດກາງມັນຈະສະບາຍ. ຕົວນີ້ຄືຕອກງ່າຍຢູ່ເນາະ. ມັນອອກແຮງອີກເນາະ. ໃສ່ເລີຍແລ້ວບໍ? ງານອອກແລ້ວເນາະ ໄມ້ອັນນີ້ ໄມ້ເອົາໄປ ບໍ່ກໍລະວີໄປໃສ່ແຮງເຕັກແລ້ວເນາະ. ເກັບໄມ້ເສດຕີໃສ່ເຮົາແລ້ວ. ໄດ້ຈີກບໍ່ພໍ່? ຍາວ ຍາວໂພດ. ມັນເລີ່ມອອກຍາວໂພດວ່າຊັ້ນ. ຂະໜາດຊ່ຳນີ້ຍັງວ່າຍາວແຫຼະເນາະ. ຄຳບໍ່ຈີກຈັກຊິຊ່ຳໃດພີ່ນ້ອງເອີຍ. ມັນຂີ້ຮ້າຍເພາະວ່າຈີກອອກອີກ ຕັດອອກອີກ. ຊັ້ນລະ. ເອົາຕະປູຕອກລັອກໄວ້ ຢ້ານມັນໄຫຼອອກເວລາເຮົາຢຽບ. ຍັງ ຮະ ໂຄມ ເອົາແລ້ວ ໂອ້ຍ ໄງ ຍັງໃສ່ ໃສ່ສາກໂຄມເຈົ້າຍັງມາຢູ່ເຮືອນຂ້ອຍເນາະ. ຂ້ອຍກໍບໍ່ມີແລ້ວ. ເອົາແລ້ວ. ເລິກເນາະ. ເຮີ້ຍ ຄືບໍ່ເຫັນເລີຍ ສາຍສາກໂຄມ ຮະ ເຫັນແຕ່ໂຄມແລ້ວ ເດັກນ້ອຍເອົາເມືອລະ ຮະ ເຂົາເມືອແລ້ວ ເມືອແລ້ວ. ເອົາ ທົດລອງເບິ່ງບາດ ທົດລອງຄວາມແຂງແຮງ. ໂອເຄຢູ່ບໍ່ຊ່ຳນັ້ນ ພໍ່ສົງ? ໄດ້ຢູ່ເນາະ. ເຂົ້າຄາງພີ່ນ້ອງ. ມຸງຍ່າງມາເລີຍ ມຸງເລາະໆມາເລີຍ. ລົບເລີຍ ເລີຍບໍ່? ມຸງໄດ້ສອງແຜ່ນ ລົບກ່ອນ ຈຶ່ງມຸງແຜ່ນທີສາມ. ມັນຈະບໍ່ໄດ້ຂຶ້ນໄຕ່ ສະບາຍເດ້. ໄປພີ່ນ້ອງເອີຍ ໂອເຄ ສຳລັບຄລິບນີ້ກໍໄດ້ເນາະ ຊິຂໍຕົວລາໄປກ່ອນພີ່ນ້ອງເອີຍ ໄປພົບພໍ້ກັນຄລິບຕໍ່ໄປພີ່ນ້ອງເນາະ. ເອົາ ສຳລັບຄລິບນີ້ກໍຕ້ອງຂອບຄຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເດີ ທີ່ຊ່ວຍເຫຼືອທາງນ້ອງຈ້ອຍພີ່ນ້ອງເອີຍ ເບິ່ງແຍງລູກໆຫຼານໆຕະຫຼອດມາເນາະ. ຂໍຂອບອົກຂອບໃຈຫຼາຍໆພີ່ນ້ອງເອີຍ ທີ່ເປັນສ້າງຕົນສ້າງໂຕໃຫ້ທາງນ້ອງຈ້ອຍພີ່ນ້ອງເອີຍເນາະ. ເຮັດເຮືອນເຮັດຊານໃຫ້ກໍຈົນແລ້ວພີ່ນ້ອງເນາະ. ວັນນີ້ກໍມາເຮັດແທ້ງນ້ຳເຮັດທຸກຢ່າງເລີຍພີ່ນ້ອງເອີຍ. ຈັ່ງໃດກໍທາງນ້ອງຫຼ້າຂໍຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ ຫຼືວ່າທາງຜູ້ໃຫຍ່ໃຈດີທີ່ຊ່ວຍເຫຼືອ ແລະ ເມດຕາທາງນ້ອງຈ້ອຍເນາະ. ຂໍຂອບບຸນຂອບຄຸນໃຫ້ ຂໍໃຫ້ທາງຜູ້ຫຼັກຜູ້ໃຫຍ່ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສົມດັ່ງຄຳມຸ່ງມາດປາດຖະໜາເດີ ສາທຸພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກໍນ້ອງຫຼ້າຊິຂໍໂຕໄປກ່ອນພີ່ນ້ອງເນາະ. ໂດຍ ສະບາຍດີ ບາຍບາຍ.